ລະເບີດຍັງເປັນໄພຄຸກຄາມຊາວແຂວງຫົວພັນ, ພຽງ 4 ເດືອນພົບ 1000 ກວ່າໜ່ວຍ. ໃນ 4 ເດືອນຕົ້ນປີ 2026 ແຂວງຫົວພັນສາມາດທຳລາຍລະເບີດບໍ່ທັນແຕກໄດ້ທັງໝົດ 1044 ໜ່ວຍ, ໃນນັ້ນເປັນລະເບີດລູກຫວ່ານ ຫຼືວ່າລະເບີດບູມບີ ທັງໝົດ 544 ໜ່ວຍ. ວັນທີ 11 ພຶດສະພາ 2026 ທ່ານ ອານຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ, ທັງເປັນຮອງປະທານຜູ້ປະຈຳການຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກ ທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະໄດ້ເຄື່ອນໄຫວຕິດຕາມ ແລະ ຊຸກຍູ້ວຽກງານການແກ້ໄຂບັນຫາລະເບີດບໍ່ທັນແຕກຢູ່ແຂວງຫົວພັນ. ໃນການເຄື່ອນໄຫວຄັ້ງນີ້, ທ່ານຮອງລັດຖະມົນຕີ ພ້ອມດ້ວຍຄະນະໄດ້ເຂົ້າພົບການນຳແຂວງຫົວພັນ ເພື່ອແຈ້ງຈຸດປະສົງໃນການມາເຄື່ອນໄຫວວຽກງານ ແລະ ຮັບຟັງສະພາບການແກ້ໄຂບັນຫາລະເບີດບໍ່ທັນແຕກຢູ່ແຂວງຫົວພັນ ຕິດພັນກັບການພັດທະນາເສດຖະກິດສັງຄົມຢູ່ພາຍໃນແຂວງ ຈາກທ່ານ ພອນສຸກ ອິນທະວົງ ປະທານຄະນະກຳມະການປົກຄອງແຂວງ. ຈາກນັ້ນ, ທ່ານຮອງລັດຖະມົນຕີ ພ້ອມດ້ວຍຄະນະ ໄດ້ລົງຕິດຕາມເບິ່ງໜ້າວຽກຕົວຈິງຢູ່ພາກສະໜາມ ໃນການເກັບກູ້ລະເບີດທີ່ບ້ານເອິນ ເມືອງວຽງໄຊ ໂດຍມີທ່ານ ບຸນເພັງ ສີສະຫວັດ ຫົວໜ້າຫ້ອງການຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອການແກ້ໄຂບັນຫາລະເບີດບໍ່ທັນແຕກ ທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ທ່ານພັນເອກ ນາງ ພວງທອງ ສຸຍະວົງ ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 8 ແຂວງຫົວພັນ, ທ່ານ ບຸນຍືນ ເຢຍໂປຊົງ ຮັກສາການຫົວໜ້າຫ້ອງການເກັບກູ້ລະເບີດແຂວງ ໄດ້ໃຫ້ຮູ້ວ່າ ແຂວງຫົວພັນທຸກຕົວເມືອງແມ່ນຖືກຜົນກະທົບຈາກລະເບີດບໍ່ທັນແຕກໃນລະດັບແຕກຕ່າງກັນ. ໃນນີ້ມີຫ້າຕົວເມືອງທີ່ໄດ້ຮັບຜົນກະທົບໜັກໜ່ວງທີ່ສຸດຄື ເມືອງວຽງໄຊ, ເມືອງຊຳເໜືອ, ເມືອງຊ່ອນ, ເມືອງຫົວເມືອງ ແລະ ເມືອງຮ້ຽມ. ໃນ 4 ເດືອນຕົ້ນປີ 2026 ສາມາດທຳລາຍລະເບີດບໍ່ທັນແຕກໄດ້ທັງໝົດ 1044 ໜ່ວຍ, ໃນນັ້ນເປັນລະເບີດລູກຫວ່ານ ຫຼືວ່າລະເບີດບົມບີ ທັງໝົດ 544 ໜ່ວຍ ຫຼືເທົ່າກັບ 52% ຂອງລະເບີດທັງໝົດທີ່ໄດ້ທຳລາຍ. ໂອກາດນີ້, ທ່ານຮອງລັດຖະມົນຕີກະຊວງການຕ່າງປະເທດ ຍັງໄດ້ເບິ່ງການສາທິດທຳລາຍລະເບີດຕົວຈິງຕື່ມອີກ. ພ້ອມນີ້, ຄະນະຍັງໄດ້ໄປຢ້ຽມຢາມອະດີດໂຮງໝໍມິດຕະພາບທີ່ບ້ານຊຽງຫຼວງ, ຖ້ຳທ່ານຜູ້ນຳ, ຫໍວາງສະແດງມູນເຊື້ອກອງທັບ, ຫ້ອງການໂຄງການເກັບກູ້ລະເບີດຫຼັງໃໝ່ ແລະ ສະຖານທີ່ອື່ນໆ. ມີຂ່າວດີຈະມາບອກ! ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.